ໂອ້ ຄັກພີ່ນ້ອງເອີຍເນາະ ໄດ້ການປະຕູເອີຍ. ງາມບໍ່ຕູ້ບາດນີ້? ໜຶ່ງ ສອງ ສາມ ສີ່ ຫ້າ ເປັນຫົກ 6 ລ້ານວ່າ 2 ລ້ານບາດນີ້ ໂອ້ຍ ນັບຢາເມື່ອກີ້ນີ້ເດ້ ພີ່ນ້ອງເອີຍເນາະ. ໂດຍ ເຮົາລືມແລ້ວ. ເອົາ ຈ່າຍເລີຍ 6 ລ້ານ ໂດຍ ພີ່ນ້ອງເອີຍເນາະ. ເອົາ ຮຽບຮ້ອຍ ຈົບພາລະກິດບາດນີ້ພີ່ນ້ອງເອີຍເນາະ ຈ່າຍຄ່າຊ່າງຮຽບຮ້ອຍພີ່ນ້ອງເນາະ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ກໍມາພົບມາພໍ້ກັບຊ່ອງບ່າວລາວຄືເກົ່າພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ຫຼັງຈາກທີ່ລອບເຊົ້າເຂົ້າມາເບິ່ງທາງຊ່າງເພິ່ນໂບກເນາະພີ່ນ້ອງ ຫຼືວ່າສາບຫັ້ນແຫຼະເນາະ ສາບຫ້ອງນ້ຳໃຫ້ປະຕູຈັດປີ ແລ້ວກໍມາລອງຫ້ອງນ້ຳລາວເນາະ. ຕອນນີ້ບໍ່ແມ່ນແລ້ວລະບໍ່ ຕອນນີ້ພີ່ນ້ອງ ບໍ່ແມ່ນມຸງລະບໍ່ເນາະ. ຄັນວ່າແລ້ວກໍຄືຊິຈ່າຍເງິນເພິ່ນເລີຍແຫຼະພີ່ນ້ອງເອີຍເນາະ. ຕິດບຸງຕິດບານຮຽບຮ້ອຍແລ້ວບໍ່ຈັກເນາະ ເພາະວ່າຕອນລອບເຊົ້ານະ ພໍ່ຕູ້ເຈັດປີບໍ່ຢູ່ພີ່ນ້ອງເອີຍເນາະ ລາວໄປເສຍຫຍ້າໄຮ່ເນາະ. ທາງຊ່າງແຫຼ້ເພິ່ນວ່າເພິ່ນຢາກເຂົ້າບານກໍບໍ່ໄດ້ເຂົ້າ ເພິ່ນວ່າ ເພາະວ່າພໍ່ຕູ້ລາວເອົາເຂົ້າໄວ້ຢູ່ຂ້າງໃນເລີຍພີ່ນ້ອງເນາະ ບານພັບຫັ້ນແຫຼະເນາະພີ່ນ້ອງເນາະ. ເອົາ ຈັ່ງໃດກໍເນາະ ຕ້ອງຂໍຂອບຄຸນເນາະ ທັງເອື້ອຍ ແລະກໍແມ່ເນາະ ທີ່ຊົດຊ່ວຍພໍ່ຕູ້ເຈັດປີມາເດີເນາະ. ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າແມ່ກັບເອື້ອຍຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເນາະ. ຂອບຄຸນຫຼາຍໆທີ່ໃຫ້ລູກເປັນສະພານບຸນໃຫ້ເດີເນາະ. ທັງເອື້ອຍກັບແມ່ເນາະ ທັງສາມທ່ານເລີຍແຫຼະເນາະ ທີ່ວ່າເພິ່ນຊົດຊ່ວຍພໍ່ຕູ້ມາເນາະ. ໃນສ່ວນທີ່ເທພື້ນກໍເປັນເງິນຂອງເອື້ອຍເພິ່ນພີ່ນ້ອງເນາະ ເພິ່ນກໍຄືແບບຊ່ອຍພໍ່ຕູ້ເຈັດປີ ໂອ້ ເຕັມທີ່ເລີຍພີ່ນ້ອງເນາະ ທາງເອື້ອຍກໍໄດ້ເນາະ. ເພິ່ນກໍບໍ່ໄດ້ປະສົງອອກນາມພີ່ນ້ອງເນາະ ກໍຄືແບບເພິ່ນໃຈບຸນໃຈກຸສົນຫຼາຍເນາະພີ່ນ້ອງ ສຸດຍອດເລີຍເນາະ. ຂອບຄຸນເນາະ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ຂອບຄຸນຄືກັນເນາະ ທີ່ເປັນກຳລັງໃຈໃຫ້ເຮົາມາຕະຫຼອດເດີພີ່ນ້ອງເດີ ຂອບຄຸນຫຼາຍໆເນາະ ເບິດສູ່ຄູ່ສູ່ຄົນຫັ້ນແຫຼະພີ່ນ້ອງເອີຍເນາະ. ໄປ ບາດນີ້ດຽວໄປເບິ່ງຫ້ອງນ້ຳພໍ່ຕູ້ເພິ່ນເນາະ ຄັນວ່າແລ້ວກໍຊິຈ່າຍເງິນເລີຍເນາະພີ່ນ້ອງເນາະ. ພໍ່ຕູ້ເພິ່ນໜ້າຊິມາແຕ່ເສຍຫຍ້າມັນເພິ່ນແຫຼະພີ່ນ້ອງ. ໂດຍ ພີ່ນ້ອງເອີຍ ເຮົາກໍຊື້ນ້ຳຢາລ້າງຫ້ອງນ້ຳມາໃຫ້ລາວກັບແປງພີ່ນ້ອງເອີຍເນາະ ຂາດບໍ່ໄດ້ເນາະ. ຕ້ອງຊື້ມາ ເວລາເພິ່ນໃຊ້ ເພິ່ນບໍ່ມີແປງທຳຄວາມສະອາດ ມັນກະຂີ້ຮ້າຍພີ່ນ້ອງເອີຍເນາະ. ປຸ ອໍ ບໍ່ແມ່ນແລ້ວລະບໍ່? ໂອ້ ພໍ່ໃຫຍ່ເລີມນີ້ຄັກອີ່ຫຼີນີ້ ລົງມື ບໍ່ແມ່ນທາສີໃຫ້ລາວພ້ອມບໍ່ຈັກອັນນີ້ເນາະ. ໂອ້ ສຸດຍອດເລີຍ ປະຕູເລີມນີ້. ໂອ້ ສະບາຍດີ. ໂດຍ ມັດຊວນ ມັດຊວນ ໂດຍເນາະ. ມາຕູ້ ອະນຸຍາດເດີ ຂໍອະນຸຍາດເນາະ. ມາແຕ່ໃສຕູ້? ເມືອແຕ່ ເສຍຫຍ້າ ເສຍຫຍ້າໄຮ່. ໄປແຕ່ເຊົ້າ ເຈົ້າວ່າຫຍັງນີ້? ຮະ? ນ້ຳປາ ນ້ຳປາ ຮູ້ຢູ່ບໍ່? ຮະ? ບໍ່ຮູ້ບໍ່? ນ້ຳໃຊ້ຢູ່ນີ້ບໍ່? ແມ່ນ ນ້ຳຢາລ້າງຫ້ອງນ້ຳເດີ. ໂດຍ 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 ອັນນີ້ແປງ ແລກໆນີ້ເອົາອັນນີ້ເທລົງກ່ອນເດີ. ໂດຍ ໂດຍ ເທລົງໂຖສ້ວມນະ ບາດຊຸມເຈົ້າໃຊ້ງານໄປຫຼາຍມື້ຫັ້ນນະ. ໂດຍ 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 ເຈົ້າເອົານີ້ອັນເທລົງ ແລ້ວກະປະໄວ້ປະມານຈັກ 4-5 ນາທີ ແລ້ວເຈົ້າກໍເອົາໂຕນີ້ຂັດ. ໂດຍ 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 ແປງ ສະບາຍດີເດີຊ່າງເດີ. ແລ້ວລະບໍ່? ໂອ້ ເຫຼືອຍັງແຜ່ນດຽວເນາະ. ມັດຊວນເດີຕູ້ເດີ. ໂອ້ ທາສີໃຫ້ເລີຍນີ້ເນາະ. ໂດຍ ຖ້າເວລາບໍ່ເຂົ້າຫ້ອງນ້ຳ ລາວບອກນະ. ເອົ້າ ຄືວ່າຊັ້ນ. ຖ້າໃຫ້ລາວໄດ້ງາມແລ້ວລາວເຂົ້າ. ຖ້າໃຫ້ລາວແດ່ເນາະ. ເອີຍ ປະຕູນີ້ຄັກແລ້ວນີ້. ພີ່ນ້ອງເອີຍເນາະ. ເອົາ ຮຽບຮ້ອຍແລ້ວມຸງນີ້ເນາະ. ພີ່ນ້ອງເອີຍເນາະ. ຍັງເຫຼືອແຜ່ນດຽວເພິ່ນວ່າ. ນີ້ ໂອ້ ໂອ້ ທາງອ້າຍຈິດເນາະ. ໂອ້ ຄັກໆໆໆ ບໍ່ບາດນີ້? ໂດຍ ງາມແລ້ວ. ງາມແລ້ວເນາະ. ໂດຍ. ກິນເຂົ້າກັບຫຍັງໂຕະ? ໂດຍ. ກິນເຂົ້າກັບຫຍັງ? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້ບໍ່? ໂດຍ. ພໍ່ໃຫຍ່ເລີ່ມລົງມືທາໃຫ້ເລີຍນີ້ເນາະ. ໂດຍ ໂດຍ. ທາໃຫ້ມັນງາມ. ແມ່ນອີ່ຫຼີບໍ່ຕູ້? ຄະແນນບໍ່ທາສີໃຫ້ເຈົ້າຊິບໍ່ເຂົ້າອີ່ຫຼີບໍ່? ຫຼືວ່າພໍ່ຕູ້ເລີ່ມລາວເວົ້າຫຍອກເຈົ້າ? ຫຍອກເຮົາ. ຫຍອກເຈົ້າ. ມຸງແລ້ວກໍ ໂອ້ ຄັກ ຮົ່ມເລີຍບາດນີ້ເນາະ. ທາງອະນາໄມທາງໃນ. ມີແຕ່ເຮັດແລ້ວເບິດກໍມີແຕ່ອະນາໄມແຫຼະເນາະ. ຖັງນ້ຳພໍ່ຕູ້ນັ້ນກໍມີຢູ່ ກໍເອົາມາເຂົ້າມາໄວ້. ຂອງພໍ່ຕູ້ບໍ່ຖັງນ້ຳ? ຂອງພໍ່ຕູ້. ກໍເອົາມາເຂົ້າມາໄວ້ນີ້ເລີຍຕູ້ເອີຍເນາະ. ບໍ່ຊົງເດ້ ເຈົ້າຕ້ອງລອງເບິ່ງເດີ. ໂດຍ ໂດຍ. ເວລາເຈົ້າປວດໜັກປວດຫຍັງ ເຈົ້າກໍລອງເບິ່ງແຫຼະ. ໃຜຊິເປັນຄົນແລກລອງເບິ່ງ? ເຈົ້າບໍ່? ໂດຍ ເຮົານີ້ລະ. ເວລາເຈົ້າໃຊ້ໄປຫຼາຍມື້ແລ້ວ ເຈົ້າຕ້ອງທຳຄວາມສະອາດເດີ ບໍ່ແມ່ນວ່າຊິປະໄວ້ເລີຍເດີ. ໂດຍ ໂດຍ. ມັນເປັນຄາບເປັນຫຍັງເຈົ້າກໍຂັດເອົາ. ໂດຍ. ເຮົາຊື້ມາໃຫ້ເຈົ້າແລ້ວເດ້ ນ້ຳຢາກໍໄດ້. ໂດຍ ໂດຍ. ເນາະ ພີ່ນ້ອງ ຊື້ມາໃຫ້ຄົບເລີຍ. ໂດຍ. ເວລາແມ່ປະທາຍແລ້ວ ອັນແຫ້ງແລ້ວແມ່ຕາກໄວ້ຫັ້ນຈາກ ມັນປຽກມັນກໍບໍ່ຕິດ. ເວລາຈະໄປຖ່າຍບໍ່ໄດ້ຖອກນ້ຳຖອກຫຍັງມັນກໍຕິດ. ໂດຍ. ພໍແຫ້ງຈະແປ້ງເຂົາກໍຊື້ໃຫ້ລ້າງ. ຫາໃຊ້ໄດ້ເນາະ. ໂດຍ. ຊື້ໃຫ້ຄົບໄປເລີຍ. ໂດຍ. ເອົາໂຫແລ້ວ. ໂອ້ ຣຽວໄວ້ອັນໂຍ ໂຍ ໂທຈະລາ ຢາ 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 ຈະລາ ພາສາດຽວກັນສອນກັນໄດ້ຢູ່ດອກ. ໂດຍ ພີ່ນ້ອງເນາະ. ບາງທີລາວຟັງເຮົາບໍ່ຮູ້ເລື່ອງເດ້ພີ່ນ້ອງເນາະ. ອັນນີ້ເອົາອັນຄໍມັນລຸນ ລຸນແກະໂດນນຳກັນເນາະ. ເຮົາໂຍນແກະແກະກັນ ສະເປນແຍກກັນທີ່ເຮົາ ທີ່ໄດ້ລໍປີມາໃນ ຢູ່ແກະເຈີສະເປນທີ່ລໍມາໃນທີ່ ມາໃນຕາສະໄລ ມັນສະລົງມາໃສ່ກັນ ຈ້າ ໄລ່ເຫຼືອພື້ນເລີຍ. ເອະ ໂອ້ ແລ້ວ ບາດນີ້ເລີຍເນາະ. ໂອ້ ຢູ່ວ່າຕຸ ລໍທີອັນສະໄລເນີ້ຍ ມື້ນີ້ເມືອປະແລ້ວເດີ. ໂດຍ. ມື້ນີ້ເດີນທາງກັບບ້ານແລ້ວເດີ. ໂດຍ ມາຄືເກົ່າ ເພາະວ່າມາຫຼາຍມື້ແລ້ວພີ່ນ້ອງເນາະ ເຈັດ ແປດ ເກົ້າມື້ນີ້ແຫຼະ. ໂອ້ ດົນພໍສົມຄວນມາຮອບນີ້ພີ່ນ້ອງ ເພາະວ່າຊ່ວງຝົນຕົກເດ້ ຊ່ວງຝົນຕົກ ພໍ່ໃຫຍ່ເລີມກໍບໍ່ໄດ້ມາເຮັດວຽກເດ້ ຊຸມຊ່າງແຫຼະເພິ່ນບໍ່ໄດ້ມາເຮັດວຽກ ເພິ່ນບໍ່ໄດ້ມາເທພື້ນ. ຄັນວ່າເພິ່ນເຮັດແລ້ວໄວຕອນນັ້ນ ຄືຊິໄດ້ເມືອຢູ່ ຄັນເມືອເຮົາກໍກັບມາອີກຫັ້ນນະ ມັນກໍເລີຍແບບຢ້ານມັນກະເທີນຫັ້ນນະ ພີ່ນ້ອງເອີຍເນາະ ກໍເລີຍຢູ່ຕໍ່ເລີຍ. ຈົນຮອດມື້ນີ້ແຫຼະພີ່ນ້ອງ ຈົນເພິ່ນເຮັດຫ້ອງນຸ່ງຫ້ອງນ້ຳໃຫ້ພໍ່ຕູ້ແລ້ວເນາະ. ກໍຖືວ່າໄວວາຢູ່ເດ້ພີ່ນ້ອງ ເພິ່ນໃຊ້ເວລາປະມານ 4 ມື້ເນາະ ເຮັດຫ້ອງນ້ຳເນາະ. ໂອ້ 4 ມື້ ແລ້ວກໍເທພື້ນບວກກັນເລີຍພີ່ນ້ອງເອີຍເນາະ. ກໍໄວຢູ່ ເພິ່ນຫຼາຍຄົນເດ້ ເພິ່ນກໍເລັ່ງມືເນາະພີ່ນ້ອງເນາະ. ຕອນນີ້ເພິ່ນກຳລັງຕັດໄມ້ ກຳລັງເຫຼືອແຜ່ນດຽວເທົ່ານັ້ນ ແລ້ວກໍແລ້ວພີ່ນ້ອງເອີຍເນາະ. ແລ້ວ ມຸມນີ້ເນາະ ປະຕູໄດ້ໜໍ່ໄມ້ມາປະຕູ. ໂອ້ໂຫເນາະ. ເຫຼືອແຜ່ນດຽວ ສຸດທ້າຍກໍແລ້ວແຫຼະພີ່ນ້ອງເອີຍ. ປະຕູນີ້ປະເດີມໂລດ ມື້ອື່ນເຊົ້າ ຫຼືວ່າບໍ່ແລງກໍໄດ້ເນາະ. ໂດຍ. ໄປລົມເລີຍ ໄປລົມເລີຍກັນ ລົມໄວ້ ຈອຍຟັງໄວ້ ໄປລົມ ປະຕູ ຢ່າລືມໄປຂົນຊາຍມາໄວ້ເດີ. ໂດຍ ໂດຍ. ມາໄວ້ແຖວນີ້ແລ້ວ ເຈົ້າກໍເອົາໄມ້ກັ້ນໄວ້ແບບນີ້ນີ້. ໂດຍ. ເດີ ເອົາໄມ້ກັ້ນໄວ້ ກັ້ນບ້ອງມ້ຽນບໍ່ໃຫ້ມັນໄຫຼໄປນຳນ້ຳເດ້. ໂດຍ ໂດຍ. ເພື່ອວ່າຄົນອື່ນເພິ່ນຢາກໃຊ້ເດ້. ເອົາມັນ ເນາະພີ່ນ້ອງ. ໂດຍ. ແປວ່າຍັງຊິໄດ້ໃຊ້ຫຼາຍຄົນ ສົມມຸດວ່າໄດ້ເຮັດຫ້ອງນຸ່ງຫ້ອງນ້ຳຫັ້ນນະ. ໂດຍ. ສົມມຸດວ່າເຂດໃກ້ນີ້ນະພີ່ນ້ອງເອີຍເນາະ. ໂດຍ. ກໍຊິໄດ້ມາຂໍນຳພໍ່ຕູ້ເພິ່ນນີ້ແຫຼະເນາະ. ໂດຍ ເຮົາໃສ່ ເຮົາ ໂດຍ ຕັກແຕ່ເຮົາ ໂດຍ ແມ່ນຢູ່ນີ້ແຫຼະ. ໂດຍ ເພິ່ນກໍຕັກມາຫຼາຍເຕີບແລ້ວເດ້ນີ້ ເພິ່ນເອົາມາເຄິ່ງ ອັນໂບກ ໂດຍ ເນາະພີ່ນ້ອງ. ໂດຍ ໃນຫັ້ນກໍຍັງເຫຼືອບໍ່ຫຼາຍປານໃດ. ໂດຍ ເນາະ ຫີນພ້ອມເດີ. ໂດຍ ຫີນພ້ອມ ໄປຊວນເອົາໂລດຫີນນະ. ຫີນກໍຍັງເຫຼືອບໍ່ຫຼາຍປານໃດ. ໄດ້ໃຊ້ຫີນ ໄປເບິ່ງຫີນກ່ອນຕຸບ. ຫີນຍັງເຫຼືອໜ້ອຍດຽວພີ່ນ້ອງເອີຍເນາະ. ໂດຍ ຊາຍນັ້ນນີ້ກໍຍັງເຫຼືອບໍ່ຫຼາຍປານໃດ. ບໍ່ຫຼາຍ ໂອ້ ຫີນກໍຍັງເຫຼືອປະມານສ່ຳນີ້ເນາະ. ໂດຍ ມາກວດເອົາໄປ ເອົາເມືອມ້ຽນໄວ້ ມັນຍັງບໍ່ຫຼາຍປານໃດ. ນີ້ເນາະພີ່ນ້ອງ. ເຊີ ເຈົ້າຮູ້ບໍ່ວ່າລາຄາເທົ່າໃດ? ເອົາຊັກໆໆໆ ແມ່ນໆໆ ແລ້ວກໍເອົາໄປໄວ້ພຸ້ນ. ເຮົາມານີ້ໃຫ້ຄືຊິແລ້ວພີ່ນ້ອງເນາະ. ໂດຍ ເພື່ອເຮົາມາປະຕູເນາະ ເພາະວ່າເຊີນີ້ກໍ 3 ລ້ານພຸ້ນເດ້ນີ້ ບໍ່ແມ່ນນ້ອຍໆເດ້. ໂດຍ ພີ່ນ້ອງເອີຍເນາະ. ເພາະວ່າເປັນໝາກຫີນໂຕນີ້ ຫີນບົດ ມັນກະ ໂດຍ ແພງໆ ພີ່ນ້ອງເນາະ. ພີ່ນ້ອງເອີຍເນາະ ດຽວໃຫ້ພໍ່ຕູ້ເພິ່ນຈ່າຍຄ່າສ້າງກ່ອນ ຫ້ອງນ້ຳ. ເງິນເດີ ຈ່າຍຄ່າຫ້ອງນ້ຳເດີ. ໂດຍໆໆ ນັບເບິ່ງດູເທົ່າໃດ. ຈັກແລ້ວເຮົາ ໃຫ້ລາວນັບເບິ່ງກ່ອນ. ຄົນລາວນັບ. ນີ້ໆ ມັນເປັນຄັດຢູ່ເດ້. ນີ້ໆ ນັບເບິ່ງ. ໜຶ່ງ ນີ້ ສອງ ສາມ ສີ່ ຫ້າ ເປັນຫົກ. ໂອເຄ 6 ລ້ານ. 6 ລ້ານ. ໂດຍ ໄປຈ່າຍຄ່າຊ່າງກ່ອນ. ພີ່ນ້ອງເອີຍເນາະ. ມານັ່ງພີ້ຊ່າງແຫຼະ. ນີ້ໆ ແມ່ນຕະກູນະ. ໂອເຄເນາະ. ປະຕູ ເຈົ້າວ່າເທົ່າໃດນະ ເງິນເມື່ອກີ້ນີ້ນະ? ຈັກລ້ານ? ເຈົ້ານັບເມື່ອກີ້ນີ້ຈັກລ້ານ? ສອງ. 2 ລ້ານ. 2 ລ້ານ. ສອງໃນໃສ? ນັບໃໝ່ດູ. ໜຶ່ງ ສອງ ສາມ ສີ່ ຫ້າ ເປັນຫົກ 6 ລ້ານ. 6 ລ້ານ ວ່າ 2 ລ້ານບາດນີ້ ໂອ້ຍ ນັບຢາເມື່ອກີ້ນີ້ເດ້ ພີ່ນ້ອງເອີຍເນາະ. ໂດຍ ເຮົາລືມແລ້ວ. ເອົາ ຈ່າຍເລີຍ 6 ລ້ານ. ໂດຍ ພີ່ນ້ອງເອີຍເນາະ. ເອົາ ຮຽບຮ້ອຍ ຈົບພາລະກິດບາດນີ້ ພີ່ນ້ອງເອີຍເນາະ. ຈ່າຍຄ່າຊ່າງຮຽບຮ້ອຍ ພີ່ນ້ອງເນາະ. ທາງຊ່າງແຫຼກັບທີມງານ ຄັນວ່າມີງານໜ້າຈັ່ງວ່າກັນໃໝ່ບາດນີ້ເນາະ. ຄືງານໂຕນີ້ຈົບໄປແລ້ວ ພີ່ນ້ອງເອີຍເນາະ. ເຮືອນຫ້ອງນ້ຳ ເຮືອນກັບຫ້ອງນ້ຳ ເທພື້ນນັ້ນແຫຼະ ພີ່ນ້ອງເອີຍເນາະ. ທີມງານເພິ່ນກໍຈວດຈາດໄວ ພີ່ນ້ອງເອີຍເນາະ ໄວພໍສົມຄວນເນາະ. ໂອ້ ຍອມຮັບເລີຍ ເຮັດ 4 ມື້ຫ້ອງນ້ຳ ພີ່ນ້ອງເອີຍເນາະ ໄດ້ໃຊ້ງານແລ້ວ. ອ້າວ ໂອເຄ ພີ່ນ້ອງເອີຍເນາະ. ດຽວຈັ່ງຖ້າເບິ່ງອີກເທື່ອໜຶ່ງ ພີ່ນ້ອງເນາະ. ດຽວຈັ່ງເບິ່ງຮອບໆເນາະ ຫຼັງຈາກທີ່ຈ່າຍຄ່າຊຸງຄ່າຊ່າງແລ້ວແຫຼະ ພີ່ນ້ອງເອີຍເນາະ. ໂຕ ປະຕູນີ້ໄດ້ເຮືອນງາມຄັກດີຫຼໍເນາະ. ຫາໃສ່ບໍ່ໄດ້ເນຍຕູ້ເນາະ. ໂດຍ ຖືວ່າສຸດຍອດແລ້ວ. ເຮືອນເຈົ້າກໍງາມບໍ່ຊ່າງແຫຼະ? ງາມກວ່າຄົນອື່ນເລີຍ. ເວົ້າເຮືອນເຈົ້າຫັ້ນແຫຼະຫວາ? ບໍ່ປານນີ້ດອກ. ບໍ່ສ່ຳເຮືອນປະຕູບໍ່? ບໍ່ສ່ຳເຮືອນປະຕູດອກ. ເຮືອນເຮົາໃຫຍ່ກວ່າເພິ່ນໜ້ອຍໜຶ່ງ. ແຕ່ເລື່ອງງາມບໍ່ສ່ຳເພິ່ນນະ. ເຈົ້າໃສ່ໄມ້ຫຍັງ? ມີແຕ່ໄມ້ຍາງນັ້ນແຫຼະ. ໂອ້ ຄິດວ່າໄມ້ຜາສາລາ. ບໍ່ແມ່ນເນາະ. ໄມ້ຜາໄມ້. ໄມ້ແປ້ນມັນ. ປະຕູນີ້ອັນດັບໜຶ່ງແລ້ວຊະເນາະ. ນ້ຳຫ້ອງນ້ຳເຮືອນຊານກໍມີແຕ່ກໍ່ຊື່. ບໍ່ໄດ້ໂບກບໍ່ໄດ້ຫຍັງ. ຂອງຊ່າງລົດເຮົາບໍ່ໄດ້ໂບກຊ້ຳ. ແມ່ນ ຖ້າເຮືອນປະຕູນັ້ນເບິ່ງ ມີແຕ່ໂບກ ບານປະຕູກໍທາສີ. ບານກໍທາສີໃຫ້ພ້ອມ ຮຽບຮ້ອຍ. ຖືວ່າສຸດຍອດແລ້ວ ພີ່ນ້ອງເອີຍເນາະ. ທຳຄວາມສະອາດເທົ່ານັ້ນແຫຼະ ເຮືອນປະຕູ ບອກວິທີເຂົ້າຫ້ອງນ້ຳຫ້ອງໃນກໍມາບອກ. ແມ່ນໆ ເຮົາ ເວລາເຮົາເຂົ້າກໍມີແຕ່ທຳຄວາມສະອາດມັນຫັ້ນແຫຼະເນາະ. ຕົວໃດມັນສົກກະປົກກະທຳຄວາມສະອາດເອົາ. ມັນເປັນຂອງເຮົາແລ້ວເດ້ ບໍ່ໄດ້ເປັນຂອງຄົນອື່ນເດ້. ໂດຍ. ເວລາລູກເຕົ້າເຂົາກໍບອກເຂົາ ລູກເຈົ້າກໍໄດ້. ເພາະວ່າເພິ່ນກໍບໍ່ເຄີຍມີຫັ້ນນະ ພີ່ນ້ອງເອີຍເນາະ ຕ້ອງບອກເພິ່ນໄວ້ກ່ອນເນາະ ຊ່າງແຫຼະເນາະ. ອີກຢ່າງໜຶ່ງກໍເພິ່ນກໍບໍ່ເຄີຍເຂົ້າຫັ້ນນະ ມີແຕ່ເຂົ້າແຕ່ປ່າ. ມັນກໍບໍ່ໄດ້ຍາກດອກຕູ້ເອີຍເນາະ. ເວລາເຂົ້າໄປກໍມີແຕ່ປວດໜັກປວດເບົາກໍເຂົ້າໄປໃນຫັ້ນແລ້ວ ນຳໝ່ອງໂຖມັນຫັ້ນແລ້ວ. ໂດຍ. ບໍ່ແມ່ນວ່າຊິໄປສາຊາຍໄປໝ່ອງໂຖທີບເດ້. ມັນມີໂຖມັນຢູ່ເດີ. ໂດຍ. ເນາະ ຊ່າງແຫຼະເນາະ. ກ່ອນແມ່ນລະຕາມນີ້ ແກະຕັ້ງກະທີ່ເອົາ ກໍໄປຫ້ອງນ້ຳ ຫ້ອງນ້ຳເພິ່ນມົວນີ້ລະແກະນີ້. ຖ່າຍມີແຕ່ຖ່າຍບ່ອນເຮົາຕັ້ງໃຫ້ແລ້ວນັ້ນ. ແມ່ນ. ບ່ອນອື່ນຮູ້ຈັກວ່າຫ້ອງນ້ຳ ແລ້ວເຂົ້າໄປຖ່າຍໂຕທີບເລີຍ ບໍ່ໄດ້ ບໍ່ໄດ້ໄດ໋ ສາຊາຍໄປໂຕທີບມັນເໝັນໄດ໋. ໂດຍ. ແຖວພຽງແຖວນີ້ກໍໄປຖ່າຍໝົດເລີຍ. ມັນບໍ່ໄດ້ ຮູ້ຈັກວ່າຫ້ອງນ້ຳຢູ່ແລ້ວ ຫ້ອງນ້ຳກໍມີບ່ອນມີຈຸດມັນ. ເຮົາມາຮອບໜ້າ ເຮົາຊິມາເຊັກເບິ່ງວ່າຜ່ານຫຼືບໍ່ຜ່ານ. ໂດຍ. ແຕ່ມາຢຽດມາກະແທກໃນ ບໍ່ໄດ້ທຳຄວາມສະອາດ ຈະບໍ່ໄດ້ ໂອ້ຍ ບໍ່ຄັກແລ້ວຢ່າງນີ້. ມີແຕ່ເໝັນ ມີແຕ່ຄາວໝົດແຖວນີ້ ໂອ້ ບໍ່ໄດ້ແລ້ວ. ໂດຍ. ພີ່ນ້ອງເອີຍເນາະ ດຽວຈັ່ງເບິ່ງອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ຫຼັງຈາກທີ່ແລ້ວລຽບຮ້ອຍເນາະ ພີ່ນ້ອງ ດຽວຊິພາເລາະເບິ່ງຮອບໆເນາະ. ຕອນນີ້ທາງອ້າຍຈິດເພິ່ນກຳລັງຕອກຕະປູຢູ່ ພີ່ນ້ອງເອີຍເນາະ. ເນາະ ປະຕູເນາະ. ໂດຍ. ໄປກິນເຂົ້າກັນເດີຕູ້ເດີ. ໂດຍ. ດຽວຈັ່ງມາໃໝ່ເດີ. ໂດຍ. ຂອບໃຈຫຼາຍໆເດີຊ່າງເດີ. ໂດຍ. ເນາະ ຂອບໃຈ ຂອບໃຈຫຼາຍໆເນາະ ທີ່ມາເຮັດປະຕູເພິ່ນເນາະ. ຂອບໃຈນຳທີມງານ. ຮະ? ບໍ່ເປັນຫຍັງ ໝາກມ່ວງກໍບໍ່ອຶດຢູ່ບ້ານເຮົາ. ພໍ່ຕູ້ເລີມຢາກເອົາໝາກມ່ວງໃຫ້ ພີ່ນ້ອງເອີຍເນາະ. ຫຼາຍ ບໍ່ອຶດໝາກມ່ວງຢູ່ບ້ານເດີ. ໂດຍ. ໂດຍ ໄປກິນເຂົ້າກ່ອນ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຫຼັງຈາກທີ່ໄປກິນເຂົ້າມາ ພີ່ນ້ອງເອີຍເນາະ ທາງຊ່າງເພິ່ນກໍມຸງແລ້ວແຫຼະ ພີ່ນ້ອງ ບັດນີ້ເນາະ. ມີແຕ່ປະໃຫ້ມັນແຫ້ງອີ່ຫຍັງລຽບຮ້ອຍ ແລ້ວກໍເຂົ້າໃຊ້ງານໄດ້ເລີຍ. ບາດນີ້ຫ້ອງນ້ຳພໍ່ຕູ້ເພິ່ນ ພີ່ນ້ອງ ຄັກແລ້ວ ດີໃຈນຳພໍ່ຕູ້ 7 ປີເພິ່ນ ພີ່ນ້ອງ ມີຫ້ອງນ້ຳຫ້ອງໃນໃຊ້ແລ້ວເນາະ. ພວກໄມ້ພວກຫຍັງນີ້ຢ່າລືມເກັບມ້ຽນເດີຕູ້ເດີ ໄມ້ເຈົ້ານີ້ເດີ. ເອົາອັນນະຂູດອອກເນາະ ປູນທີ່ວ່າມັນເກາະມັນຫຍັງນີ້ ເອົາໄວ້ເຮັດເຮືອນຄົວເຈົ້າເນາະ. ປັດກວາດໃຫ້ມັນສະອາດສະອ້ານເນາະ ລ້າງໃຫ້ມັນອອກ ພີ່ນ້ອງເອີຍເນາະ. ສີກັບພໍ່ຕູ້ເລີມທາໃຫ້ ພີ່ນ້ອງ. ສີທີ່ເຮົາຊື້ມາມັນເຫຼືອຈາກການທາລະບຽງລາວ ພີ່ນ້ອງເນາະ. ພໍ່ຕູ້ເລີມທາໃຫ້ເລີຍ ຈົບ. ໂອ້ ຄັກ ພີ່ນ້ອງເອີຍເນາະ ໄດ້ການ ພໍ່ຕູ້ເອີຍ. ງາມບໍ່ຕູ້ບາດນີ້? ອ້າວ ພໍ່ຕູ້ ຍັງບໍ່ແຫ້ງຊ້ຳ ໄປເຮັດແຫຼະ. ໂອ້ ຍັງບໍ່ແຫ້ງຊ້ຳ. ມັນອັນນັ້ນ ມັນຍັງຍຸ້ຍຢູ່ເດ້ ມັນຍັງຕ້ອງປະໃຫ້ມັນແຫ້ງໆແດ່ໜ້ອຍໜຶ່ງ ຈັ່ງອັນກວາດມັນໃໝ່ເນາະ. ເພິ່ນກຳລັງອັນນີ້ມ້ຽນ ພີ່ນ້ອງເອີຍ. ເອົາຕູ້ຮອດມາທຳຄວາມສະອາດ ຮອດກວາດໄປແຫຼະ ກວາດໄປໂລດນີ້. ໂອ້ຍເນາະ ພໍ່ຕູ້ ບັດມັນແຫ້ງອີ່ຫຍັງຈັ່ງເຮັດຄວາມສະອາດມັນເດີຕູ້ພີ້. ມັນມີ ນີ້ ມັນມີເສດປູນຢູ່ ພີ່ນ້ອງເນາະ. ໃຫ້ພໍ່ຕູ້ເພິ່ນມາກວາດມາຫຍັງອອກແຖວນີ້. ມັນກໍບໍ່ໄດ້ຫຼາຍປານໃດດອກ ພີ່ນ້ອງເອີຍເນາະ. ປະມານສ່ຳນີ້ເນາະ. ຫຼັງຈາກທີ່ມຸງແລ້ວ ພີ່ນ້ອງເນາະ ມຸງກໍຊິປະມານນີ້ແຫຼະ. ໂອ້ ຄັກ ພີ່ນ້ອງເອີຍເນາະ ລຽບຮ້ອຍບາດນີ້ເນາະ. ສ່ຳຊິໃຊ້ບາດນີ້ ບໍ່ມີເຕັມງ່າຍ ພີ່ນ້ອງ. ສ່ຳຊິໃຊ້ ພໍ່ຕູ້ເອີຍ ເຈົ້ານີ້. ສ່ຳຊິໃຊ້ເນາະ ພີ່ນ້ອງເອີຍ. ເພິ່ນກຳລັງທຳຄວາມສະອາດ ປັດໃຫ້ມັນສະອາດສະອ້ານ ແລ້ວລຽບຮ້ອຍບັດນີ້ເນາະ. ໂດຍ ຊ່າງເພິ່ນກະ ພີ່ນ້ອງເອີຍເນາະ ຂອບໃຈຫຼາຍໆເດີຊ່າງເດີເນາະ ໄວ້ພໍ້ກັນໃໝ່ເນາະ. ຂອບໃຈເພິ່ນເດີ ເຊີນໃໝ່. ໂດຍ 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 ບ້ານສວນຄືກັນ. ກໍຂໍຂອບໃຈອັນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນຫັ້ນແຫຼະ. ໂດຍ ມີງານໃໝ່ ຮ່ວມກັນໃໝ່. ໂດຍ ຮ່ວມກັນໃໝ່. ເນາະ. ອ້າວ ຊ່າງແລ ເຂົ້າໃຈ. ໂດຍ ເຈົ້າເຮັດເຮືອນຊານ ເຮັດງາມ ກັນແລ້ວ ເຮືອນນີ້ຊິກິນແບ້ໂຕໜຶ່ງ. ໂດຍ ລາຄາຊິກິນແບ້ ປະຕູຈະປາດຄໍແບ້ແລ້ວຈັກໜ້ອຍນີ້. ມີບໍ່ແບ້? ບໍ່ມີ. ບໍ່ ເອົາມາເຮັດຄັ້ງແລກເລີຍ ເອົາມາ ໂອ້ ຄັນແລ້ວເຮືອນນີ້ຊິເອົາແບ້ໂຕໜຶ່ງໃຫ້ ມີແຕ່ຊ້າງສາມຄົນເລີຍໃຫ້ກິນ. ໂດຍ ບໍ່ໃຫ້ຜູ້ອື່ນກິນ. ເພິ່ນເວົ້າໄດ໋. ແມ່ນ. ລາວເວົ້າຫຍອກເຈົ້າ. ໂດຍ. ເນາະ ໂຕເນາະ. ໂດຍ ໂດຍ. ໂອ້ ລາວກໍມີມວຍຂອງລາວເດ້ ລາວກໍໄດ້ ພີ່ນ້ອງເອີຍ. ໂອ້ ແນວເຂົ້າໃຈ. ໃຊ້ແບ້ປະຕູ ມີເຮືອນມີຊານ ໂມເຮັດໂມຊ່ອຍ ເຮົາສຸກເຮົານີ້ ແນວເພິ່ນ ສາທຸ ໄດ້ເຮືອນໄດ້ປ່ຽນເຈົ້າ ເຈົ້າເຮັດເຮືອນເຮົາ. ເຮົາເປັນສະພານບຸນໃຫ້ຜູ້ໃຫຍ່ເພິ່ນ. ໂດຍ. ເຮົາບໍ່ມີເງິນດອກປະຕູ. ໂດຍ. ເຮົາມີແຕ່ເປັນສະພານບຸນໃຫ້ຜູ້ໃຫຍ່ເພິ່ນ ພຸ້ນ ຢູ່ທາງເມືອງນອກເມືອງນາພຸ້ນແຫຼະເນາະ. ໂດຍ. ຄັນວ່າເຮົາບໍ່ມາຖ່າຍເຈົ້າ ເພິ່ນກໍບໍ່ເຫັນຫັ້ນນະ. ໂດຍ. ເນາະ ເຮົາກໍເປັນສື່ນ້ອຍໆເນາະ ພີ່ນ້ອງ ແບບວ່າເປັນສະພານບຸນໃຫ້ເນາະ ຜູ້ໃຫຍ່ໃຈດີເນາະ. ນັບຕັ້ງແຕ່ເຮືອນນ້ອງເອັດມາພຸ້ນໃດ໋ ພີ່ນ້ອງ ທີ່ວ່າແມ່ເພິ່ນຊ່ອຍມາເນາະ. ເຮືອນນ້ອງເອັດ ແລ້ວກະເຮືອນນ້ອງນ້ຳຕໍ່ມາ ແລ້ວກະເຮືອນພໍ່ຕູ້ 7 ປີ ພີ່ນ້ອງເອີຍເນາະ. ເປັນຫຼັງທີສາມແລ້ວ ພີ່ນ້ອງເນາະ ທີ່ວ່າເພິ່ນເຮັດໃຫ້ພໍ່ຕູ້ເນາະ ເປັນຄົນທີສາມ ຫຼັງທີສາມ ພີ່ນ້ອງເອີຍເນາະ. ມີແຕ່ຫຼັງງາມໆເລີຍ ພີ່ນ້ອງເນາະ. ໂດຍ. ເຮືອນກໍໄດ້ ເຮືອນນ້ອງນ້ຳກໍ ໂອ້ ສຸດຍອດ ພີ່ນ້ອງເອີຍເນາະ. ໂດຍ. ງາມແໜ້ນໜາ ພີ່ນ້ອງເອີຍເນາະ. ເຮືອນພໍ່ຕູ້ແຮງຄັກ ໂອ້ ແຮງຄັກ ແຮງງາມ ແຮງ ພີ່ນ້ອງເນາະ. ງາມແລ້ວ ແໜ້ນຄັກ ເທພື້ນພ້ອມ. ໂດຍ ພີ່ນ້ອງເອີຍເນາະ. ເທພື້ນພ້ອມ. ເວລາມັນຮ້ອນໆກໍມານອນເຢັນໆຢູ່ກ້ອງຕະລ່າງຍາມກາງຄືນເນາະ. ໂດຍ. ສາມາດລົງມານອນຢູ່ນີ້ໄດ້ ພີ່ນ້ອງເນາະ. ໂດຍ. ມາພັກມາຜ່ອນໄດ້ເນາະ. ໂດຍ. ມື້ໜ້າມື້ໃນເຮົາມາ ເຮົາຂໍນອນໄດ້ບໍ່? ໄດ້. ຈັກຄືນໜຶ່ງ? ໂດຍ. ຮະ? ນອນກໍໄດ້. ນອນກໍໄດ້. ໂດຍ. ພີ່ນ້ອງເອີຍເນາະ ເວົ້າຫຍອກລາວ ພີ່ນ້ອງ. ໂດຍ ອັນນີ້ ເຮົາຂອບໃຈ ຂອບໃຈພຸ້ນ ເມລິກາ ເມລິກາ. ໂດຍ ຜູ້ໃຫຍ່ເພິ່ນເນາະ ໂຕເນາະ. ໂດຍ ຜູ້ໃຫຍ່ ເຮົາໄດ້ເຮືອນໄດ້ຊານ. ໂດຍ. ເຈົ້າເຮັດ ເຈົ້າຍັງຊິປ່ຽນຊື່ໃຫ້ເຮົາໃໝ່ຢູ່ບໍ່? ຊື່ເຮົາ ບໍ່ ຊື່ເຮົານີ້ ເຈົ້າຍັງຊິປ່ຽນໃຫ້ເຮົາຢູ່ບໍ່? ເຮົາຊິປ່ຽນວິດີໂອ. ວິດີໂອບໍ່? ໂດຍ. ບໍ່ແມ່ນບ່າວລາວບໍ່? ໂດຍ. ເຮົາປ່ຽນ ຮ້ອງວິດີໂອເລີຍເນາະ. ໂດຍ ຮ້ອງວິດີໂອເລີຍ ເຮົາຮ້ອງ. ໂດຍ ໂດຍ ໂດຍເນາະ ພີ່ນ້ອງເອີຍເນາະ. ໂດຍ. ອ້າວ ໂອເຄຊະພີ່ນ້ອງ ຕອນນີ້ກໍຊິຂໍໂຕແຫຼະເນາະ ຊິເດີນທາງແຫຼະພີ່ນ້ອງເນາະ ກໍຊິໄປຫາອີກ ເບິ່ງ ຊິໄປຫານ້ອງໄຊ ນ້ອງວິ ກໍເປັນໄປໄດ້ກໍນ້ອງເອັດພ້ອມພີ່ນ້ອງເອີຍເນາະ ກໍຊິແວະຫາເພິ່ນເນາະ ກ່ອນກັບບ້ານພີ່ນ້ອງເອີຍເນາະ. ມື້ໜ້າມື້ໃນຈັ່ງວ່າກັນໃໝ່ເນາະ ໂດຍ ຕູ້ເນາະ. ໂດຍ ໂດຍ. ຫຼາຍມື້ໄດ໋ເຮົາມາບັດນີ້. ໂດຍ ຂອບໃຈ. ເຮົາມາຢ່າລືມເຮົາເດີ. ໂດຍ ໂດຍ ເຮົາບໍ່ໄດ້ລືມດອກ. ຢູ່ໃນໃຈສະເໝີ. ໂດຍ. ດີໃຈ. ແຕ່ກີ້ແຕ່ເກົ່າເນາະ. ແຕ່ກີ້ແຕ່ໄກ ອໍ ແຕ່ກີ້ແຕ່ກ່ອນເຮັດແບບນີ້ບໍ່? ໂດຍ. ບໍ່ມີວຽກກໍໃຫ້ມາຢາມ. ດີໃຈ. ໂດຍ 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 ມາ ມາພໍ່ ຈັ່ງໃດກໍມາແຫຼະ ຮັກແພງກັນຄືເກົ່າເນາະຕູ້ເນາະ. ໂດຍ ໂດຍ. ມີວ່າງແລ້ວມາຫຼິ້ນ ມາຫາຫຼິ້ນ. ໂດຍ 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 ເນາະ ພີ່ນ້ອງເອີຍເນາະ. ໄປສະ ກັບປ້າເດີຕູ້ເດີ. ໂດຍ ຢູ່ດີມີແຮງເດີ. ໂດຍ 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 ໄປຕະຫຼອດປອດໄພ ຫາເງິນຫາຄຳມັນລວຍຄືເກົ່ານີ້ແຫຼະ. ສາທຸເນາະ. ໂອເຄ ມາ ຂອບໃຈຫຼາຍໆ ຂອບໃຈຫຼາຍໆເນາະ. ໄປເດີ ກັບປ້າເດີ ຂອບໃຈຫຼາຍໆເດີ. ໂດຍ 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 ເອົາ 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 ຢູ່ດີມີແຮງ ພີ່ນ້ອງເອີຍເນາະ. ໂອ້ ໂຕເນາະ ເນາະ ກ່ອນຊິກັບ ພີ່ນ້ອງເອີຍເນາະ. ກໍແວະມາຈ່າຍເງິນຈ່າຍຫຍັງໃຫ້ທາງຊ່າງເພິ່ນກ່ອນ ພີ່ນ້ອງເນາະ. ຈ່າຍແລ້ວກໍເດີນທາງບາດນີ້ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຂອບຄຸນຜູ້ໃຫຍ່ໃຈດີ ຫຼາຍໆເດີເນາະ ທີ່ໃຫ້ເປັນສະພານບຸນໃຫ້ເດີເນາະ. ໄວ້ພົບໄວ້ພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ເນາະ ໄປແລ້ວພີ່ນ້ອງ ພໍ້ກັນໃໝ່. ສະບາຍດີ ແລະ ສະຫວັດດີເດີ ເບິດສູ່ຜູ້ສູ່ຄົນພີ່ນ້ອງ. ໂດຍ.